ສະບາຍດີ ເຈີກັນອີກແລ້ວເນາະ ກັບແບບທະດຶມແບບນີ້. ມື້ນີ້ເນາະ ກໍແຕ່ງໜ້າຮາໂລວີນແບບອິນສະປາຍມາຈາກຜີຕາໂຂນ. ນີ້ ກໍຈະແບບວ່າໃຫ້ຜີຕາໂຂນເຮົາອິນເຕີໄປໜ້ອຍໜຶ່ງວ່າຊັ້ນສາ. ເພາະແບບມັນກໍຢູ່ໃນວັດທະນະທຳແບບວ່າບ້ານເຮົາເນາະ ແລ້ວກະຢູ່ແບບຝັ່ງແບບອ້າຍນ້ອງໄທລາວອີ່ຫຍັງຊີ້ນາ. ມັນຈະມີແບບມາຕາມແບບວ່າບຸນບັ້ງໄຟ ບຸນພາເວດ ໂນ່ນນີ້ນັ້ນເນາະ, ແຕ່ວ່າແບບອັນນີ້ຮາໂລວີນ ເຮົາຢາກເອົາມາແບບໃຫ້ຜີຕາໂຂນອິນເຕີວ່າຊັ້ນສາ ກໍເລີຍຈັດມາໜຶ່ງລຸກ. ກ່ອນທີ່ຈະໄປເບິ່ງເນາະ ກໍຢ່າລືມກົດໄລ້ ກົດແຊເນາະ ເພາະວ່າລຸກນີ້ແຕ່ງຍາກແຮງ. ສ່ວນວ່າຊິແຕ່ງຈັ່ງໃດກະໄປເບິ່ງເນາະ ດ້ວຍຄວາມທຸລັກທຸເລ. ເນາະ ຫຼັງຈາກທີ່ແບບວ່າຖ່າຍຄອມພລີດລຸກລຽບຮ້ອຍແລ້ວ ຖ່າຍຮູບລຽບຮ້ອຍແລ້ວເນາະ ກໍຕ້ອງຂໍໂທດໜ້ອຍໜຶ່ງ ເພາະວ່າວິດີໂອນີ້ແບບຂັ້ນຕອນການແຕ່ງເຮົາບໍ່ໄດ້ແບບວ່າເວົ້າໄປນຳ ເນື່ອງຈາກວ່າຄ່ອນຂ້າງໂຟກັສກັບແບບການແຕ້ມລິງລາຍໂນ່ນນີ້ນັ້ນໃນໜ້າ ແບບມັນຍາກເວີໆ ແລ້ວກໍໃຊ້ເວລາແບບດົນແຮງ ກໍເລີຍແບບວ່າຕັດການເວົ້າອອກໄປໃຫ້ວິດີໂອມັນສັ້ນຂຶ້ນ. ຫຼັງຈາກແຕ່ງແລ້ວເນາະ ກໍແບບວ່າໜ້າກໍຄ່ອນຂ້າງໜັກ ຄ່ອນຂ້າງໜາ ແບບ ໂອ້ຍ ຕາຍລະ ພວກເຈົ້າ ບໍ່ໂບກຈັກຊັ້ນນີ້ນະ. ເຮົາກໍຕ້ອງມີແບບວ່າໂຕຊ່ວຍເນາະ ໃນການທຳຄວາມສະອາດໜັງໜ້າຂອງເຮົາ ຫຼັງຈາກທີ່ແບບວ່າໃຊ້ງານໄປຄ່ອນຂ້າງແບບ ໂອ້ຍ ມາຍກອດ ໜັກກະດໍກະເດຍເນາະ. ດຽວຈະມາໂຊໂຕຊ່ວຍກັນ. ຊູມໃຫ້ເບິ່ງສະພາບກັນເລີຍວ່າແບບເລະ. ເຮົາກໍໃຊ້ໃນການແບບວ່າເອດິດໜັງໜ້າຕ່າງໆ ລຶບແບບຈຸດຜິດພາດເນາະ ກໍຈະແມ່ນໂຕນີ້ເນາະ ຊີຊີຟອດ ອັບເກດ ອີ່ຫຍັງນີ້ແມ່ນບໍ່? ຊີຊີຟອດ ເປັນແບບບັບເບິ້ນເນາະ ເປັນແບບວ່າຄລີນຊິງ ທີ່ບໍ່ແມ່ນແບບເມກອັບຣີມູຟທຳມະດາທີ່ວ່າເຮົາແຈະໃສ່ສຳລີ ນາງຈະມາແບບມີຫົວແປງຈັ່ງຊີ້ ເຮົາກໍບີບ ກໍຈະມີຟອງບັບເບິ້ນແນວນີ້ນະ ຄ່ອນຂ້າງທຳຄວາມສະອາດງ່າຍ. ດຽວຈະຕົວຢ່າງນີ້ ນີ້ ແລ້ວນາງຈະທຳຄວາມສະອາດແນວນີ້. ແລ້ວກໍເອົາທິດຊູເນາະເຊັດ ນີ້ ກ້ຽງ. ດຽວຈະແບບວ່າແຕ່ງໜ້າແລ້ວ ແລ້ວກໍຕ້ອງລ້າງໜ້າໃຫ້ເບິ່ງພ້ອມເນາະ ຢ້ານບໍ່ເຊື່ອວ່າໃຊ້ ຕ້ອງແບບ ແຕ່ວ່າອັນນີ້ນະເອົາອອກໄດ້ເດີ ເຈົ້າພັດວ່າເອົາອອກແລ້ວແບບ ເອົ້າ ຫຼຸດຫວາ ບໍ່ແມ່ນເນາະ ເອົາອອກໄດ້. ດຽວຈະມາລ້າງໜ້າໃຫ້ເບິ່ງເຄິ່ງໜຶ່ງ. ດຶງຂົນຕາປອມອອກໄປ ເພາະວ່າເຮົາກໍຖ່າຍຮູບຖ່າຍຮອຍຄ່ອນຂ້າງພໍໃຈແລ້ວເນາະ. ນີ້ ລິງລາຍທີ່ແຕ້ມເນາະ ຫຼາຍຊົ່ວໂມງ ຫາຍໄປໂດຍບໍ່ຮອດນາທີຈ້າ. ແຕ່ວ່າໂຕນີ້ຕ້ອງລະວັງເວລາໃຊ້ໜ້ອຍໜຶ່ງເນາະ ເພາະວ່າເຂົ້າຕານາງກໍຈະມີຄວາມແບບແສບນິດໜຶ່ງ ແສບນິດໆ ແສບນິດໆ ນີ້. ດຽວກ່ອນທີ່ຈະໃຊ້ທິດຊູປຽກເນາະ ເຮົາກໍຈະເອົາແບບທິດຊູແຫ້ງທຳມະດານີ້ເຊັດໃຫ້ເບິ່ງກ່ອນ ດຽວຊິວ່າຈົກຕາເນາະ. ທິດຊູທຳມະດາແຫ້ງໆເລີຍ ນີ້ ປຶບ ນີ້ ເອີຍ ນີ້ ເຊັດໜ້າມາແລ້ວຄືຜີຄົນເກົ່າ ໂອ້ຍ. ມັນກໍຈະມີຄວາມອອກຍາກບ່ອນຄິ້ວໜ້ອຍໜຶ່ງເນາະ ເພາະວ່າທາງເຮົາກະເອົາກາວເນາະ ແປະໃສ່ຄ່ອນຂ້າງຫຼາຍ ກໍຕ້ອງມີຄວາມແບບວ່າໃສ່ເພີ່ມອີ່ຫຍັງເພີ່ມຊີ້ເນາະ. ແຕ່ວ່າແບບສຳລັບການເຊັດໜ້າຊີ້ເນາະ ຖູໆໆໆ ແລ້ວເຊັດປຶດນີ້ຄ່ອນຂ້າງເຮັດວຽກໄດ້ດີເນາະ ສຳລັບເມກອັບຣີມູຟ ຫຼື ຄລີນຊິງໂຕນີ້. ເຜື່ອໄວ້ເນາະ ສຳລັບຜູ້ໃດທີ່ແບບວ່າຮາໂລວີນເນາະ ແຕ່ງໜ້າຈັດໜັກຈັດເຕັມ ບໍ່ຮູ້ວ່າແບບເອົາອັນໃດມາເຊັດໜ້າດີ ກະລອງເອົານ້ອງຄົນນີ້ໄປພິຈາລະນາເບິ່ງ. ດຽວທາງເຮົາກໍຂໍເຊັດໜ້າກ່ອນ ໄປແລ້ວ ບາຍບາຍ ຢ່າລືມກົດໄລກົດແຊ.